ມີຕົ້ນທຶນໜ້ອຍ ແຕ່ຢາກເທຣດ, ຢາກລົງທຶນ ແລະ ຢາກໄດ້ເທັກນິກທີ່ງ່າຍໆ ສາມາດເກັງກຳໄລໄດ້ແບບໄລຍະຍາວ, ມາເບິ່ງຄລິບນີ້ເລີຍ. ສຳລັບມື້ນີ້ທຸກຄົນເນາະ, ຂ້ອຍເອງກະຍັງບໍ່ທັນໄດ້ເຂົ້າອໍເດີຊ້ຳເນາະ, ຍັງບໍ່ທັນໄດ້ກົດອອກຈາກໄມ້ເລີຍເນາະ, ເຫັນບໍ່? ກຳໄລຄືສູນເນາະ. ແລະ ສຳລັບຄລິບນີ້ເດີ ເໝາະສຳລັບຄົນທີ່ມີງົບໜ້ອຍເນາະ, ຕົ້ນທຶນ 26 ຫຼຽນ ແລະ ຂ້ອຍຈະໃຊ້ເທັກນິກທີ່ງ່າຍໆເນາະ. ເອົາແບບງ່າຍໆເນາະ. ເອົາອິນດິເຄເຕີອອກກ່ອນເນາະ, ເອົາອິນດິເຄເຕີອອກກ່ອນ. ດຽວມາເບິ່ງນຳກັນເນາະ ວ່າມັນງ່າຍແທ້ບໍ່ເນາະ, ມັນງ່າຍແບບໃດ? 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 ກະຄືການເທຣດຕາມອິນດິເຄເຕີເນັດວອລຸມໂຕນີ້ເດີ, ເສັ້ນສີຟ້າໆໂຕນີ້ເນາະ. ເສັ້ນສີຟ້າໆໂຕນີ້ ດຽວຂ້ອຍຈະເອົາອອກກ່ອນເນາະ. ບໍ່ວ່າຈະຢູ່ໃນໂທລະສັບ ຫຼືວ່າຢູ່ໃນຄອມເນາະ, ໃຫ້ທຸກຄົນເຂົ້າມາທີ່ FX Indicator ແລະ ມາພິມຄົ້ນຫາ NET ເຫັນບໍ່? ມັນຈະຂຶ້ນມາເນັດວອລຸມ ໃຫ້ກົດໃສ່ໂຕໜັງສືນີ້. ໂອເຄເນາະ. ແລະ ວິທີການວິເຄາະບາດນີ້ເນາະ, ຖ້າອິນດິເຄເຕີໂຕນີ້ຊີ້ລົງ ແມ່ນໃຫ້ເຮົາກົດຊື້ຂຶ້ນໄປເລີຍເນາະ. ແມ່ນໃຫ້ເຮົາກົດຊື້ຂຶ້ນໄປເລີຍ ແລະ ຕົ້ນທຶນ 26 ຫຼຽນນີ້ ຂ້ອຍຈະບໍລິຫານໃຫ້ໄດ້ສີ່ໄມ້. ເຮົາເຊື່ອວ່າເນັດວອລຸມມັນຈະບໍ່ພາດເກີນສີ່ໄມ້. ໂອເຄ ເນັດວອລຸມ ອໍເດີນີ້ຊີ້ລົງເນາະ, ເນັດວອລຸມຊີ້ລົງ ເຮົາຊື້ຂຶ້ນໄປເລີຍເນາະ. ຕອນນີ້ຢູ່ໃນກຣາຟຂອງທອງຄຳເນາະ. ແລະ ຊ່ວງໃດລະທີ່ເນັດວອລຸມມີອັດຕາການຊະນະສູງ? ໃຫ້ທຸກຄົນຈື່ໄວ້ງ່າຍໆເນາະ, ຊ່ວງທີ່ເປັນແທ່ງທຽນສະຫຼັບ. ຊ່ວງທີ່ເປັນແທ່ງທຽນສະຫຼັບ ເຫັນບໍ່? ແທ່ງທຽນຂຽວແລ້ວອອກແດງ, ຂຽວແລ້ວແດງ, ຂຽວແດງ ແບບນີ້ມັນຈະໄດ້ຜົນ. ຖ້າສົມມຸດວ່າແທ່ງນີ້ເນາະ ມັນຂຶ້ນໄປເປັນຂຽວແລ້ວເນາະ, ມັນກະຄ່ອນຂ້າງທີ່ຈະພາດ. ອໍເດີແລກພາດໄປ ບໍ່ເປັນຫຍັງ ເພາະວ່າເຮົາບໍລິຫານຕົ້ນທຶນມາແລ້ວເນາະ ວ່າຈະຄູນໃຫ້ໄດ້ສີ່ໄມ້ເນາະ. ລອງເດີນແບບນີ້ເປະໆເນາະ. ໂອເຄ ຫຼັງຈາກທີ່ພາດໜຶ່ງເນາະ ເຮົາຈະໄປສາມ. ເຮົາຕ້ອງໄປສາມເລີຍ. ດຽວມາເບິ່ງນຳກັນ. ຖາມວ່າກຣາຟໂຕອື່ນ ຫຼຽນໂຕອື່ນ ໃຊ້ໄດ້ບໍ່? ໃຊ້ໄດ້ເນາະ. ສຳລັບອິນດິເຄເຕີເນັດວອລຸມນີ້ ໂອ້ ຂ້ອຍໃຊ້ມາເກືອບ 2 ປີແລ້ວເນາະ. ໂອເຄ ອໍເດີນີ້ຂາຍ. ເນັດວອລຸມຊີ້ຂຶ້ນໜ້ອຍໜຶ່ງເນາະ ແຕ່ວ່າບໍ່ຊັດເຈນ. ຖ້າມັນຊີ້ຂຶ້ນສູງຈັ່ງຊີ້ນີ້ ງາມເນາະ ຊັດເຈນ ແລ້ວກະເຫັນຜົນແນ່ນອນເນາະ. ດຽວເຮົາໄປເບິ່ງກຣາຟໂຕອື່ນເນາະ. ເຫັນບໍ່? ແຕ່ວ່າຊ່ວງນີ້ກຣາຟເປັນເທຣນງາມເນາະ, ກຣາຟເປັນເທຣນງາມ. ຊ່ວງນີ້ໄດ້ຜົນເນາະ, ສຳລັບ BNB ນີ້ໄດ້ຜົນ ເຫັນບໍ່? ເປັນແທ່ງທຽນສະຫຼັບມາເນາະ, ໄດ້ຜົນເລີຍແຫຼະ. ຈັ່ງໃດທອງຄຳ? ຈວດ ໂອເຄ ວິນເນາະ. ແລະ ບັດນີ້ໃນການຕັ້ງເປົ້າໝາຍເນາະ, ແນ່ນອນໂຕນີ້ສຳຄັນຫຼາຍເນາະ, ເຮົາຕ້ອງເອົາກຳໄລໃຫ້ມັນເໝາະກັບຕົ້ນທຶນເດີ. ຕົ້ນທຶນ 26 ຫຼຽນນີ້ ຮອບລະ 5 ຫຼຽນນີ້ ເຮັດໄດ້ເນາະ, ເຜີໆຮອບລະ 10 ຫຼຽນກະເຮັດໄດ້ເນາະ. ແຕ່ຖ້າວ່າເຮົາຢູ່ກັບກຣາຟດົນເກີນໄປ ມັນກະອັນຕະລາຍເນາະ. ຫຼັງຈາກທີ່ເຮົາວິນແລ້ວເນາະ ໜຶ່ງເນາະ, ເຮົາກັບມາເດີນໜຶ່ງອີກໄດ໋. ຫຼັງຈາກເຮົາຄູນກັນໄປສາມວິນແລ້ວ ເຮົາກັບມາເດີນໜຶ່ງເນາະ. ອໍເດີນີ້ເນັດວອລຸມ ໂອເຄ ຊີ້ຂຶ້ນເນາະ, ແຕ່ວ່າມັນຍັງຢູ່ຕ່ຳເດີ. ຖ້າຊີ້ຂຶ້ນນີ້ແທ່ງມັນຈະເປັນຂຽວນີ້ງາມ, ແຕ່ອັນນີ້ຊີ້ຂຶ້ນ ແຕ່ແທ່ງເປັນແດງນີ້ອັນຕະລາຍເນາະ, ອັນຕະລາຍ ເພາະວ່າມັນບໍ່ຄ່ອຍທີ່ຈະເປັນໄຊເວປານໃດນະ, ເປັນສະຫຼັບປານໃດເນາະ. ດຽວມາເບິ່ງນຳກັນເນາະ. ຖ້າວ່າໄດ້ໄປແລ້ວ ເຮົາຕ້ອງໄປໃຫ້ສຸດເນາະ, ຖ້າວ່າໄດ້ໄປແລ້ວ ເຮົາຕ້ອງໄປໃຫ້ສຸດ ແລ້ວກະນຳໃຊ້ໃຫ້ມັນສຸດເນາະ. ພາດກະໃຫ້ມັນພາດຕາມສີ່ໄມ້ທີ່ເຮົາກຳນົດມາເລີຍເນາະ. ອັນນີ້ກະຄືເປົ້າຂອງເຮົາເນາະ ໃນການທີ່ວ່າເຮົາໃຫ້ມັນເສຍໃນໜຶ່ງຄັ້ງເນາະ, ໃນການເຂົ້າມາເທຣດໃນໜຶ່ງຮອບເນາະ. ຖ້າເສຍໄປສີ່ໄມ້ ເຮົາກະພັກເນາະ, ກະໃຫ້ມັນຕິດລົບໄປເລີຍເນາະ. ເຮົາກະຮູ້ແຫຼະວ່າມັນຕິດລົບໃນກຣາຟຊ່ວງໃດ ກຣາຟແບບໃດເນາະ, ເຮົາກະຮູ້ແບບຊັດເຈນເນາະ. ເພາະວ່າການເທຣດໃນ binary option ທຸກຄົນກໍຮູ້ດີວ່າມັນມີແຕ່ສອງທາງເລືອກ, ມີແຕ່ຊື້ກັບຂາຍ, ມີຂຽວກັບແດງ. ຖ້າงั้ນເທັກນິກອີ່ຫຍັງຕ່າງໆ ມັນບໍ່ໄດ້ຫຍຸ້ງຍາກຂະໜາດນັ້ນເນາະ. ໂອເຄ ອໍເດີນີ້ເດີນໜຶ່ງຄືເກົ່າເນາະ, ຂາຍ. ທຸກຄົນສັງເກດເບິ່ງເນັດວອລຸມເນາະ, ຖ້າເສັ້ນມັນຊີ້ຂຶ້ນ ເຮົາກົດຂາຍລົງມາເລີຍເນາະ. ມັນມີແຕ່ຊີ້ຂຶ້ນແລ້ວກໍຊີ້ລົງຊື່ໆເນາະ, ເຮົາກໍເລືອກເລີຍຊື້ກັບຂາຍເນາະ. ອັນນີ້ແຫຼະເປັນເທັກນິກທີ່ໂຄດງ່າຍເນາະ. ຢ່າເຮັດໃຫ້ມັນຍາກທຸກຄົນເນາະ, ເອົາແບບງ່າຍໆ ແລະ ໄດ້ກຳໄລຕາມເປົ້າເຮົາກໍພັກເນາະ. ດຽວຮອບນີ້ນີ້ຂ້ອຍຊິຕັ້ງກຳໄລໄວ້ປະມານຈັກ 5 ນາທີເນາະ, ທຸຍ ເວົ້າຜິດເນາະ, 5 ຫຼຽນພໍເດີທຸກຄົນເດີ, 5 ຫຼຽນພໍເນາະ, 5 ຫຼຽນພໍ. ສະເໝີ ສະເໝີບໍ່ເປັນຫຍັງ ສະເໝີເຮົາກັບມາເດີນ ກັບມາເດີນໜຶ່ງໃໝ່ເນາະ ກັບມາເດີນໜຶ່ງໃໝ່ ກັບມາເດີນໜຶ່ງໃໝ່. ໂອເຄ ແລ້ວກະປັບເງິນນີ້ແຫຼະສຳຄັນເນາະ ປັບເງິນນີ້ສຳຄັນຫຼາຍເນາະ. ດຽວເຮົາມາສັງເກດເບິ່ງບາດນີ້ເນາະ ວ່າເນັດວອລຸ່ມນີ້ ມັນຈະຊີ້ຂຶ້ນບໍ່ ຫຼືວ່າຈະຊີ້ລົງ? ໂອເຄ ໂອເຄ ເບິ່ງຕອນທ້າຍເນາະ ຕອນນີ້ຍັງຂະໜານກັນຢູ່. ຈັ່ງໃດອໍເດີນີ້? ໂອເຄ ປຶບ ໂອ້ ມັນລົງມາຕອນທ້າຍເນາະ. ເຮົາຊື້ຂຶ້ນໄປເນາະ ຖ້າອິນເຕີເນັດເຮົາໄວເນາະ ອິນເຕີເນັດເຮົາໄວນີ້ ເຮົາກົດຕອນ 1 ວິກໍໄດ້ເນາະ ກົດຕອນ 1 ວິກໍໄດ້. ຕົວນີ້ສຳຄັນຫຼາຍເນາະ. ຖ້າເປັນໄປໄດ້ນີ້ ໂຊມັນເປັນໄຊເວເນາະ ເປັນແທ່ງທຽນສະຫຼັບແບບແທ່ງທຽນຊັດເຈນນີ້ງາມເລີຍ. ໂອ້ ງາມເລີຍ ອໍເດີນີ້ ຈວດຂຶ້ນໄປສູງຫຼາຍເນາະ ຈວດຂຶ້ນໄປສູງຫຼາຍ. ອັນນີ້ສຳລັບຄົນທີ່ມີງົບນ້ອຍໄດ໋ເນາະ ອັນນີ້ຄືຄົນທີ່ມີງົບນ້ອຍໄດ໋ເນາະ. ໂອເຄ ໂອເຄ ກຳໄລມາ 3.75 ແລ້ວເນາະ 3.75 ແລ້ວ. ເຮັດແບບນີ້ນະ ມັນມີໂອກາດທີ່ຈະປັ່ນໄປໄດ້ແບບຍາວໆເນາະ ຄືເຮົາແບບວາງແຜນໄວ້ເດືອນໜຶ່ງບໍ່ເນາະ ຫຼືວ່າ 2 ເດືອນເນາະ ເອົາມື້ລະ 5 ຫຼຽນ ເອີຍ ບໍ່ແມ່ນ ເອົາຮອບລະ 5 ຫຼຽນເນາະ ເຂົ້າໄປເທຣດມື້ໜຶ່ງກະສອງສາມຮອບກະໂອເຄແລ້ວເນາະ. ໂອເຄ ລືມປັບເງິນ ໂອເຄ ອໍເດີນີ້ ຊື້ເລີຍ. ເນັດວອລຸ່ມຊີ້ລົງ ຖ້າເປັນໄປໄດ້ນີ້ ແທ່ງທຽນມັນເປັນແດງນີ້ຈະງາມເນາະ ແທ່ງທຽນມັນເປັນແດງນີ້ຈະງາມເລີຍເນາະ. ຕົວນີ້ດຽວເຮົາມາເບິ່ງນຳກັນເນາະ ເພາະວ່າມັນກະລົງມາຕອນທ້າຍເດ້ເນາະ ມັນກະລົງມາຕອນທ້າຍເດ້. ມາເບິ່ງນຳກັນເດີ. ຕົວນີ້ເຮົາກໍຕ້ອງສັງເກດເບິ່ງດີໆເນາະ ສັງເກດເບິ່ງດີໆ. ໂອ້ ໂອ້ ຖ້າວ່າມັນເປັນແທ່ງທຽນແດງນີ້ງາມ ຂຶ້ນໄປໄດ້ບໍ່ ອໍເດີນີ້? ໄປໄດ້ບໍ່? ຂຽວໄດ້ບໍ່? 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 ຊ່ວງນີ້ຂຽວໄດ້ບໍ່? ປຶບ ໂອ້ ລົງມາແດງ ໂອເຄ ລົງມາແດງເສຍຊ້ຳເນາະ. ດຽວບໍ່ເປັນຫຍັງເນາະ ຫຼັງຈາກທີ່ພາດໜຶ່ງເນາະ ເຮົາກໍກັບມາເດີນສາມເດີ. ທີ່ສຳຄັນເນາະ ທີ່ສຳຄັນຕ້ອງເດີນເງິນໃຫ້ເປັນລະບຽບ ຕ້ອງເດີນເງິນໃຫ້ເປັນລະບຽບເນາະ. ຕົວນີ້ສຳຄັນຫຼາຍ ບໍ່ໝາຍຄວາມວ່າໄປໜຶ່ງລະໄປ 10 ບໍ່ແມ່ນໄດ໋ເນາະ ໜຶ່ງ ສາມ 75 ເນາະ. ດຽວມາເບິ່ງຕອນທ້າຍ ແຕ່ນີ້ເປັນຂຽວ ເນັດວອລຸ່ມຊີ້ຂຶ້ນນີ້ ເຮົາກຽມຂາຍເລີຍເນາະ. ໂອເຄ ເອົ້າ ໂອ້ ບໍ່ອອກເນາະ ບໍ່ອອກຊ້ຳ. ໂອ້ ອຸດສ່າກົດຕັ້ງແຕ່ 3 ວິ. ອິນເຕີເນັດຂ້ອຍອາດຈະຊ້າເນາະ ອິນເຕີເນັດຂ້ອຍອາດຈະຊ້າ. ດຽວມາເບິ່ງ BNB ດູ. ໂອເຄ BNB ກໍຄັກຢູ່ເນາະ. ແລ້ວລອງເຂົ້າ BNB ເນາະ ປຶບ ຂາຍເນາະ ລອງເຂົ້າຕາມເນັດວອລຸ່ມຢູ່ໃນ BNB ເນາະ BNB. ແຕ່ຖ້າເປັນໄປໄດ້ເນາະ ໃນເມື່ອເຮົາໄດ້ເທຣດກຣາຟຂອງທອງຄຳແລ້ວນີ້ ເຮົາຕ້ອງຕາມເນາະ ຕາມມັນໃຫ້ສຸດ ເຫັນບໍ່? ຄືອໍເດີນີ້ມັນກະລົງມາແດງແບບງາມໆເລີຍເນາະ ຕາມມັນໃຫ້ສຸດຈະເປັນການດີເນາະ. ເຮົາຊິໄປປ່ຽນກຣາຟຕົວໃໝ່ນີ້ບໍ່ໄດ້ເນາະ. ອັນນີ້ຂ້ອຍເຮັດໃຫ້ເບິ່ງເປັນກໍລະນີສຶກສາເນາະ ເບິ່ງນຳກັນວ່າຊິໄດ້ບໍ່ ວ່າຊິໄດ້ບໍ່? ຈວດລົງມາແດງບໍ່? ບໍ່ລົງຊ້ຳ ເຫັນບໍ່ເນາະ ບໍ່ລົງຊ້ຳ. ໂອເຄ ບໍ່ເປັນຫຍັງເນາະ ດຽວເບິ່ງອໍເດີນີ້. ໂອເຄ ແຕ່ວ່າເຮົາຈະໄປ BNB ຕໍ່ໄດ໋ ຄັນວ່າເຮົາໄດ້ມາ BNB ແລ້ວເນາະ. ມາເບິ່ງນຳກັນເນາະວ່າຂ້ອຍຊິພາດບໍ່ເນາະ ຂ້ອຍຊິພາດບໍ່? ໂອເຄ 137 137 ເນາະ. ໂອເຄ ອໍເດີນີ້ ໂອເຄ ຂາຍເລີຍ ຂາຍເລີຍເນາະ ເນັດວອລຸ່ມຊີ້ຂຶ້ນເນາະ. ກຣາຟ BNB ສວຍງາມເລີຍແຫຼະ ອໍເດີນີ້ເນາະ ເປັນແນວໂນ້ມຂາລົງອີກເນາະ. ເອົາ ອິນດິເຄເຕີຕົວນີ້ກໍຂ້ອຍນຳໃຊ້ເປັນປະຈຳເນາະ ຂ້ອຍນຳໃຊ້ເປັນປະຈຳເລີຍ. ກັບມາເບິ່ງນຳກັນ ຖ້າເມື່ອໄດ້ຕາມແລ້ວຕ້ອງຕາມໃຫ້ສຸດເນາະ. ແຕ່ກໍງາມຫຼາຍເນາະ ງາມຫຼາຍ. ຊ່ວງນີ້ເນາະ ຖ້າເປັນໄປໄດ້ນີ້ ໃຫ້ທຸກຄົນເອົາອິນດິເຄເຕີເນາະ ທີ່ມີຊື່ວ່າ Moving Average Double ອອກມາເນາະ ເຫັນບໍ່? ຖ້າວ່າເສັ້ນມັນຕັດກັນເນາະ ມັນຂະໜານກັນນີ້ ຊ່ວງນີ້ມັນຈະເປັນແທ່ງທຽນສະຫຼັບເນາະ ມັນຈະເປັນແທ່ງທຽນສະຫຼັບເນາະ. ໂອເຄ ແຕ່ວ່າຕອນນີ້ເນາະ ຈາກທີ່ວ່າ 26 ຫຼຽນເນາະ ຂຶ້ນມາຢູ່ທີ່ 32.4 ຫຼຽນເນາະ ເປັນເຕັກນິກທີ່ໂຄດງ່າຍເນາະ ໂຄດງ່າຍສຸດໆລະ ຂ້ອຍວ່າເນາະ ງ່າຍສຸດໆລະ. ກຳໄລເນາະ ເຫັນບໍ່? ກຳໄລ 6.4 ຫຼຽນ ນີ້ ພາດໄປສາມເນາະ ສະເໝີໄປໜຶ່ງ ວິນໄປສີ່ໄມ້ ສະແດງວ່າອັດຕາຊະນະຢູ່ທີ່ 50 ເນາະ ເພາະວ່າມີໄມ້ສະເໝີເດ້ ມີໄມ້ສະເໝີເດ້. ກໍຖືວ່າປະມານນີ້ເນາະ ໃນການເກັບກຳໄລຮອບໜຶ່ງນີ້ເຮົາພັກກ່ອນເນາະ ຫຼືວ່າຈະໄປຕໍ່ກໍໄດ້ເນາະ. ສູງສຸດລະໃຫ້ເອົາປະມານຈັກ 10 ຫຼຽນລະພັກເນາະ. ຖ້າເທຣດໄປເລື້ອຍໆ ເທຣດໄປເລື້ອຍໆນີ້ ເຜີໆມັນອາດຈະພາດເກີນສີ່ໄມ້ຕິດເນາະ ມັນອາດຈະພາດເນາະ ມັນສີ່ໄມ້ຕິດ. ໂອເຄທຸກຄົນເນາະ ສຳລັບຄລິບນີ້ເນາະ ກໍຫວັງວ່າຈະເປັນແນວທາງເນາະ ກ່ຽວກັບການເທຣດ binary option ຢູ່ໃນກະດານເທຣດຂອງ XR Trade ເນາະ. ສຳລັບນັກເທຣດມືໃໝ່ ຫຼືວ່າຄົນທີ່ມີຕົ້ນທຶນນ້ອຍ ຢາກເທຣດ ຢາກປັນພອດໃນ 1 ເດືອນບໍ່ ຫຼືວ່າຈະເທຣດໄປແບບອາທິດໜຶ່ງຖອນບໍ່ເນາະ ຫຼືວ່າຈັ່ງໃດເນາະ. ມື້ນີ້ກະເປັນມື້ຕົ້ນເດືອນແດ່ ວັນທີ 2 ທຸກຄົນເນາະ. ໃຫ້ທຸກຄົນຕັ້ງໃຈເນາະ ວາງແຜນດີໆ ໃຫ້ຕົນເອງມີແຜນການເນາະ ເທຣດຢ່າງເປັນລະບົບ ແລ້ວກໍມີວິໄນກັບແຜນການຕົວເອງເດີເນາະ. ຄວບຄຸມຄວາມໂລບຂອງຕົວເອງໃຫ້ໄດ້ ເອົາມື້ລະໜ້ອຍເນາະ ໂຕນີ້ສຳຄັນຫຼາຍ ເພາະວ່າສ່ວນຫຼາຍຄົນທີ່ເສຍຍ້ອນຄວາມໂລບຂອງຕົວເອງລ້ວນໆເນາະ ໃນການເທຣດ binary option ເນາະທຸກຄົນເນາະ. ໂອເຄ ຢ່າລືມທຸກຄົນເນາະ ກົດໄລ ກົດແຊໃຫ້ແດ່ເນາະ ສຳລັບຄລິບນີ້. ກົດຕິດຕາມໄວ້ເພື່ອທີ່ຈະບໍ່ພາດຄລິບຄວາມຮູ້ດີໆ ທີ່ຂ້ອຍຈະມາແຊໃຫ້ເນາະ ກ່ຽວກັບການເທຣດ binary option ໃນກະດານເທຣດຂອງ XR Trade ແລະ ຢ້ຳວ່າທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ໂອເຄ ບາຍບາຍ ເຈີກັນໃໝ່ຄລິບຕໍ່ໄປທຸກຄົນ.